ນີ້ແກງກະຮອກ ເປົ້ຍ ນີ້ ຈະມ່ວນບໍ່? ເອົາ ສະບາຍດີຕອນແລງທຸກຄົນ. ດຽວເຮົາອອກຫາລັດກ່ອນ. ນ້ອງໝາກໍຜູກໄວ້ທຸກຄົນຫັ້ນເດ້ ເບິດສາມໂຕ. ດຽວເຮົາຊິຫາລັດເບິ່ງບັກເວີໂຕມັນດຸດໂຕນີ້ນະທຸກຄົນ. ເຊື່ອວ່າມັນໄປບໍ່ທັນໄກນະ ແຖວດອນກາງນີ້ແຫຼະ. ໄປຫາລັດກ່ອນ ກໍເລີຍຜູກນ້ອງໝາໄວ້. ໄປແຖວໃກ້ໆແຫຼະທຸກຄົນ ແຖວນີ້ແຫຼະນີ້. ຢ້ານເມຍບໍ່ຫັນຢູ່ຜູ້ດຽວນະ. ສ່ຳປະມານມື້ສະຫຼາວຄ່ຳໆ ເຮົາກໍຊິມາ. ບໍ່ໄດ້ໄປນັ່ງຫ່າງທຸກຄົນ ກໍຄືຫາເລາະເລີຍ ຫາເລາະຟັງມັນກິນໜໍ່ໄມ້ທຸກຄົນ. ເພາະວ່າຊ່ວງນີ້ໜໍ່ໄມ້ມັນເລີ່ມປົ່ງ ມັນກິນນີ້ ເຮົາໄປຊຶ້ງໄປຊຶ້ງ ຟັງລະຫັດນີ້ອາດຈະໄດ້ຍິນນະ ຟັງລະຫັດມັນແຫຼະ. ເພາະວ່າຕົກເຢັນຊ່ຳນີ້ນີ້ ມື້ສະຫຼາວນີ້ບັກເວີມັນເລາະທຸກຄົນ ມັນເລາະຫາກິນໜໍ່ໄມ້ນະ ຕອນຄ່ຳໆນີ້. ໄປເອົາມານີ້ຊິບໍ່ກຸ້ມຮອດປາກຕົວເອງແລ້ວເດ້ນີ້. ໂອ້ຍ ຍັງວ່າແຫຼະທຸກຄົນ ເຮົາບໍ່ຄ່ອຍໄດ້ໄປຫາແຕ່ຫຍັງນະ. ຄືມາມື້ຄືນນີ້ກໍວ່າຊິໄປເງືອງໄປການກໍບໍ່ໄດ້ໄປ. ຄັນເຮົາອອກແຕ່ຕາກໍເປີເຊັນທີ່ເຮົາຊິໄດ້ກໍມີຢູ່ ແຕ່ສ່ວນອັນນັ້ນເຮົາບໍ່ໄດ້ໄປນະທຸກຄົນ. ເອົ້າ ຍັດເຕັມທີ່ອີກແລ້ວຮອບນີ້ ຕຳໃຫ້ແນ່ໆຈັກບາດ. ໄປ ນີ້ແຫຼະ ລົງພູຕົວນີ້ທຸກຄົນ ເຂົ້າດອນກາງນະ. ດຽວເຮົາຊິລົງນີ້ທຸກຄົນ ລົງນີ້ແລ້ວກໍໄປເລາະຈ່າຍຕົວນັ້ນມານະ ເລາະຈ່າຍຕົວນັ້ນ ແລ້ວກໍເລາະມານີ້ນະນີ້ ແລ້ວກໍຂຶ້ນບ່ອນມັນດຸດແຖວຫຼາຍໆແຖວນີ້ ຫວ່າງເຮົາຜ່ານມາຫວ່າງແລງນີ້ ກໍມາບ່ອນເຮົາ. ເຮົາຊິໄປຈ່າຍຕົວນີ້ ພາລອຍຍິງປີກາຍນີ້ນະ ຍິງອັນນັ້ນ ມັນກິນໜໍ່ໄມ້ຊ່ວງຄ່ຳໆທຸກຄົນ ປະມານມື້ສະຫຼາວນະເພິ່ນຍິງ. ເອົາ ຖ້າລຸ້ນນຳກັນທຸກຄົນ. ບ່ອນເຮົາໄປຜູ້ດຽວເຮົາຫວ່າງຢານີ້ ແຕ່ວ່າບ່ອນເຮົາຖ່າຍມັນເຫັນມັນກິນໜໍ່ໄມ້ແຖວນັ້ນທຸກຄົນ. ເຮົາຊິໄປຈ່າຍຕົວນັ້ນແຫຼະ ກະໄກເຕີບນະ. ໃຫ້ເມຍຢູ່ຜູ້ດຽວ ນາງວ່າຫານຢູ່ຢູ່ ຄັນມີຫຍັງກະໃຫ້ນາງເວົ້າຫານະ ເພາະວ່າຂົງເຂດທີ່ເຮົາໄປນີ້ເວົ້າໄດ້ເບິດນະ ສັນຍານ. ເອົາ ຢ່າຈວຍສະໂກ ມາຂໍກິນຂໍຢາກນຳໄດ໋ ໃຫ້ໂຊກໃຫ້ໝານໄດ້ມາແລງນີ້. ນີ້ແຫຼະ ໄປຈັກໜ້ອຍນີ້ ໄດ້ທັບເດ້. ຕົວຜູ້ມາຫາຕົວຕາມາໃສ່ນີ້ໄປໄດ້ ບໍ່ຢາກກິນບໍ່ນັ່ງກອບ ຄົນລະເຄິ່ງແລ້ວໄດ໋ ຄັນໄດ້ນີ້ ເຈົ້າພາຍໜຶ່ງ ຂ້ອຍພາຍໜຶ່ງແລ້ວໄດ໋. ໃຫ້ລົງນີ້ທຸກຄົນ ພຸ້ນ ໄປເລາະຈ່າຍເບື້ອງນັ້ນນະ ລົງນີ້ແລ້ວເຂົ້າດອນກາງ ແລ້ວກໍໂຕນໄປດ່ານເບື້ອງນັ້ນພຸ້ນ ເລາະເບື້ອງນັ້ນ. ໂອ້ ຕົກໃຈຫີນທຸກຄົນ ຄິດວ່າບັກເວີນະ ຫຼຽວມາແຕ່ໄກ. ເຮົາຫຼຽວມາແຕ່ພຸ້ນ ຄືຈັ່ງປີງແວບໆ. ນີ້ແຫຼະ ຊິລອງເຂົ້ານີ້ ເລາະຕີນມັນນີ້ ເລາະຕາມຮິມດອນນີ້ທຸກຄົນ. ຖ້າວ່າມັນກິນອີ່ຫຍັງ ຫຼືມັນເຮັດຫຍັງແຖວດອນນີ້ໄດ້ຍິນນະ. ໜ້າຈະເປັນກະຮອກທຸກຄົນ ກະຮອກນະ ຕີຢູ່ເທິງພຸ້ນຢູ່. ຄ່ຳແລ້ວທຸກຄົນ. ວ່າຊິໄປເລາະຈ່າຍ ບໍ່ໄດ້ໄປຊ້ຳທຸກຄົນ ຄ່ຳກ່ອນແລ້ວ ເລາະແຕ່ດອນກາງນີ້ແຫຼະ. ຮຽບຮ້ອຍທຸກຄົນ ເຂົ້າຮອກດອນກາງນະ ໜ້ອຍນັກຄົນຊິໄດ້ຍິງມັນ. ຮຽບຮ້ອຍແລ້ວ ນີ້ ນີ້ ນີ້. ອ້ ຍິງເລີຍທຸກຄົນ ຢ້ານບໍ່ມີແນວກິນນະ. ຄວາມມັນໃຫຍ່ຈົນມັນອັນນັ້ນທຸກຄົນ ຈົນມັນແດງຊ້ຳນະ ຄວາມໃຫຍ່. ກະຮອກດອນກາງນີ້ ໃຜກະວຽນ ໃຜກະວຽນ ບໍ່ໄດ້ຍິງຈັກເທື່ອ. ເສັດໃຫ້ເຮົາທຸກຄົນ. ເອົາ ຖືວ່າໄດ້ແນວກິນແລ້ວທຸກຄົນ. ທີແລກວ່າຈະລົງໄປຈ່າຍພຸ້ນ ບໍ່ໄດ້ລົງຊ້ຳທຸກຄົນ ມັນຄ່ຳແລ້ວ ກໍເລີຍໂຄ້ງແຖວດອນກາງນີ້. ເອົາ ນີ້ຈະເລາະໄປພຸ້ນ ເລາະໄປເຖິງເບື້ອງອັນນັ້ນ ເບື້ອງມັນດຸດຫຼາຍໆ ເບື້ອງຕຳລາວ່າທຸກຄົນ. ໄປ ເລາະຕໍ່ທຸກຄົນ. ບໍ່ໄດ້ເມືອຊາວລາວນະທຸກຄົນ. ດຽວເຮົາຊິອອກດ່ານດີກວ່າ ບໍ່ເຫັນຮຸ່ງນະ ຢູ່ໃນນີ້. ໂອ້ ເດືອນທຸກຄົນ. ມັນບັກໂດໄລ່ອັນນັ້ນອີແດງມາເຊົ້ານີ້ຢູ່ນີ້. ເຮົາມາລອງເລາະເບິ່ງນະ ເລາະເມືອນະ ມັນຄ່ຳແລ້ວ ເລາະເມືອບ່ອນເຮົານະ. ບ່ອນເຮົາກໍບໍ່ໄດ້ໄກປານໃດດອກ. ລັດເບິ່ງເວີໂຕນີ້ ຈັກມັນໄປທາງໃດນະ ແຕ່ວ່າຮອຍມັນເຂົ້າດອນກາງ ແຕ່ວ່າຈັກມັນອອກໄປທາງໃດ. ໄປ ເລາະເມືອບາດນີ້ ຄະແນນແຕ່ໄດ້ກະຮອກໂຕໜຶ່ງ. ໂອ້ ຈັກມັນໄປທາງໃດທຸກຄົນ ບັກເວີໂຕມັນດຸດແຖວນີ້ນະ. ໂອ້ ແຕກຖີບ ເມື່ອຍເລາະເລີຍ. ໄປ ດຽວຊິຕັດຂຶ້ນນີ້ເດີ ຖືກບ່ອນເຮົາເລີຍ. ມາຮັບແລ້ວທຸກຄົນ ມາຮັບແລ້ວ ຍັງບໍ່ທັນຈື່ເຈົ້າຂອງນະ ບັກໂດກັບອີກູກູ. ບັກຫ່ານ ບັກຫ່ານ ບັກຫ່ານຈື່ແລ້ວ ບັກຫ່ານຈື່ແລ້ວ. ບັກຫ່ານຈື່ແລ້ວ ບັກຫ່ານ ບັກຫ່ານເອີຍ ຫ່ານເອີຍ ຫ່ານເອີຍ ບັກໂດ ບັກຫ່ານເອີຍ. ວ້າຍ ໄປເລີຍ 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 ແນວນັ້ນບໍ່ສູ ໂອ້ ມາຮັບລູກພີ່ໂລດ ໂອ້ ບ່ອນໄປໄກໆ ນີ້ເຫັນແສງໄຟເດ້. ເອົ້າ ທຸກຄົນ ມາບ່ອນລະ ຄະແນນໄດ້ກະຮອກໂຕໜຶ່ງນະ ມາຝາກເມຍໄດ້ເນາະ. ຄິດວ່າຊິບໍ່ໄດ້ກິນອີ່ຫຍັງເນາະ ຈ້າ ຈ້າ ຍັງໄດ້ກະຮອກຢູ່ນີ້ເດ້. ນີ້ ໃຫ້ແຕ່ວ່າ ຈະໄດ້ບັກຫ່ານບໍ່ໄດ້ ໃຫ້ຫາຂ້ອຍເວີຍ ບໍ່ໃຫ້ ຈະໄດ້ກໍໃຫ້ແຕ່ວ່າ ເພິ່ນນອນຢູ່ ເພິ່ນຈຳອິດມີແຕ່ໂກໂກ້ ມັນຫຼຸດ ໂອ້ ມັນຫຼຸດ ແລ້ວກໍຂ້ອຍກໍມາປ່ອຍຜູ້ເພິ່ນ ຜູ້ເພິ່ນກໍອຶກກະທຶກຖີບ ເພິ່ນຫັ້ນແຫຼະ ບັກໂດບໍ່ປານໃດດອກ ບັກໂດມັນນອນເສີຍ ເພິ່ນອຶກກະທຶກ ດຶງເຊືອກຢູ່ ມັນກໍມາແກ້ ແກ້ບໍ່ແລ່ນປຸດໄປພຸ້ນ ຫ່ານ ຫ່ານ ເອີ້ນຈັ່ງໃດກໍຢ່າໄປ ຢ່າໄປ ຫ່ານ ຢ່າໄປ ຫ່ານ ເພິ່ນກໍຊະໂກໂກ້ໄປດົງ ດົງ ມີແຕ່ບັກໂດກັບມາ ພໍໄປໄດ້ສັກພັກ ເພາະວ່າໄຫ້ບາດນີ້ ໄຫ້ບາດນີ້ ຂັບຖີບ ຢ່າງຄວາມ ເພິ່ນກັບມາເອງບາດນີ້. ຫ່ານ ຫ່ານ ຫ່ານເອີຍ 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 ຫ່ານ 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 ໃຊ່ກໍວ່າໂຕໄຫ້ວ່າ ໂອ້ຍ ເຖົ້າຊື່ໆ ຍັງໄຫ້ໂຕນີ້ ສູ້ບັກໂດບໍ່ໄດ້. ນີ້ ນີ້ ມິນຄິວແລ້ວ ເຖົ້າກໍຍັງໄຫ້ນະໂດ ບັກໂດເວ້ຍ ມັນຊິໄຫ້ ນີ້ນະໂດ. ມັນກໍມີຊີວິດມາຮອດນີ້ເສີຍ ບັກໂດ ຄິດວ່າມັນຊິເສັດແຕ່ກັບບັກພານບິດແຮງ ເຈ້ຍມັນພໍແຮງ ເພື່ອຊິເມືອຮອດເຮືອນ ໄດ້ປະມານ 2 ໂລ 3 ໂລ ຕອນມັນໄຂ່ວ່າຊັ້ນ. ເມຍເຮົາເຜົາທຸກຄົນ ເຮັດຈະໄດ້ກິນເຮີ້ຍ ແກງກິນຈ້າ ແກງຊົດນ້ຳເນາະ ຈ້າ. ເອົາ ເມຍວ່າຊິແກງຊົດນ້ຳທຸກຄົນ ມັນຈັ່ງມີແຮງນະ. ຫ່ານເອີຍ ເຮັດຫຍັງຫ່ານ ບັກຫ່ານ ເອີຍ ບັກຫ່ານຂີ້ໄຫ້ ເອີຍ ບັກຫ່ານຂີ້ໄຫ້ ບັກຫ່ານຂີ້ໄຫ້ ເຖົ້າແລ້ວຍັງໄຫ້ ເຮີ ເຮີ ເຖົ້າແລ້ວຍັງໄຫ້ ເຮີ ບັກຫ່ານເອີຍ ເອີຍ ເອີຍ ບັກຫ່ານເອີຍ. ອັນນີ້ ນີ້ ມິນຄິວລະ ຕັກແລ້ວລະບໍ່? ແລ້ວລະຈ້າ. ໂອ້ ຄັນໄດ້ແນວກິນນີ້ກໍດັງແດ່ຈັກໜ້ອຍຂຽງເນາະ. ເອີ ບໍ່ໄດ້ແນວກິນ ຊິໄປດຸຫຍັງມານັ່ງພັນຄຽງຫຼິ້ນ. ເຮືອນເຮົາຖ້າກິນທຸກຄົນ ເຮົາເປັນຜູ້ຫາມາ ເມຍເປັນຜູ້ເຮັດ ຖ້າກິນໄດ້ບັດນີ້. ໂອ້ ກະຮອກກະດີ ແຕ່ວ່າມັນມາເຄ່ຍກິນໃນຂີ້ດິນ ຈະມັນເຄ່ຍກິນອີ່ຫຍັງ ແລ້ວກະມັນແລ່ນຂຶ້ນຕົ້ນໄມ້ ມັນແລ່ນຂຶ້ນຕົ້ນໄມ້ ແລ້ວກະມັນທ້ວງເຮົາ. ຄັນມັນໄປແລ້ວກະຫວິດເລີຍນະ ແຕ່ມັນກະບໍ່ໄປ ທ້ວງ ມັນຊິໃຫ້ເຮົາກິນຫັ້ນແຫຼະ. ຊິໄດ້ເຮີ້ຍ ໂອ້ ບົວບົວແລ້ວເນາະ ຍັງຈະໃຫ້ຂ້ອຍໄປຫາໄຂ່ຮັງມົດແດງ. ໂອ້ຍ ໄປທຸກຄົນ ໄປຫາຮັງມົດແດງກ່ອນ ເພິ່ນວ່າໃສ່ສົ້ມມົດແດງມັນຈຶ່ງຄັກ. ເອົາ ໄປເດີ ຂຶ້ນໄປຫາຢູ່ເທິງພຸ້ນແຫຼະ. ບ່ອນເຮົານອນກະພັນບິດພຸ້ນແຫຼະ ບໍ່ມີທຸກຄົນ ມີຢູ່ໃສເດ ຫວ່າງຫັ້ນມີນະ ໜີລະ ໄປຫາໃສບາດນີ້ ຫັ້ນບໍ່ມີຢູ່ ບໍ່ມີນະ ແຖວເດີ່ນນີ້ບໍ່ມີເລີຍ ຫາສົ້ມກະບໍ່ໄດ້ທຸກຄົນ ບໍ່ມີນະແຖວນີ້. ອຶດມົດແດງແທ້ໆ ນະ ມັນສຸກແລ້ວເດີນີ້ ເບິ່ງ ຊິມເບິ່ງ. ຄັກໆ ເຮົາຊິໃສ່ສົ້ມໝາກເຄາະນັ້ນແຫຼະນີ້ ຈັກຊິເປັນຈັ່ງໃດແຫຼະ ແກງກະຮອກໃສ່ໝາກເຄາະ ແຕ່ວ່າເຮົາຕ້ອງບິເດ້ນະ ມັນຈັ່ງຊິອອກແນວສົ້ມໆ ນະ. ນີ້ ເປືອກມັນໃສ່ເດີ ມັນຜາດເດີ. ເຮະ ຂ້ອຍໃສ່ລະ ມັນຜາດ ເຈົ້າເຮັດ ເຈົ້າເຄີຍຫຍ້ຳຢູ່ບໍ່ ເປືອກມັນ ມັນຈະຂາດໄປ. ນີ້ ເນາະ ໃນບາດນີ້ ເທໄປເລີຍເນາະ. ອັນນີ້ເລີຍຊະ ໂອ້ ມີຄວາມເນາະ. ແກງກະຮອກຕົວນີ້ ເບິດລະ ກິນເຮີ້ຍ. ຈ້າ ຈ້າ. ນີ້ແກງກະຮອກ ໂອ້ຍ ນີ້ ເນື້ອເຂົາເປັນແລ່ນເລີຍ ເມຍລ້າງສາມນ້ຳ ເບິ່ງ ຊິມກ່ອນທຸກຄົນ. ກິນແຕ່ນ້ຳ ບໍ່ໄດ້ກິນຕອນ. ບໍ່ ຄັກຂະໜາດ. ເອົາທຸກຄົນມາ ກິນເຂົ້ານຳກັນ. ຕອນມັນເປັນໜຸ່ມໜັບ ໜຸ່ມໜັບ ຄັກ. ເດີ ເຈົ້າສະກົວເອີຍ ກິນເຂົ້ານຳກັນ ກິນນຳກັນໂລດໄດ໋ ກິນກະໃຫ້ໂຊກໃຫ້ໝານເດີ ໃຫ້ສຸກຮັກສາເດີ ລູກຫຼານຂໍກິນເຂົ້າຢາກ ມັນກໍກິນຕັບມັນ. ນີ້ ກິນຕັບເລີຍ. ໂອ້ ຫອມ ຈົນອັນນັ້ນເນາະ ຈົນຫຍາບໆເນາະ. ນີ້ ແຮງໆ ຄັກ. ໂອ້ ໄດ້ອາຫານດີມື້ນີ້ ຄັກອີ່ຫຼີ. ກະຮອກຊັ້ນນີ້ ເຂດໃນເມືອງເຂົາເຈົ້າຂາຍໂຕລະເປັນແສນ ແສນປາຍພຸ້ນນະ. ແມ່ນບໍ່? ເຜີໆ 120,000 ໄປຢູ່. ໃຫຍ່ມາເດ້. ອໍ ພໍຊື້ກິນຢູ່ດອກ ເຄີຍໄດ້ມັນນ້ອຍເນາະ. ແມ່ນ. ຍຸງກົບຈົນຫູໂພກ. ຄັນແທ້ມັນຫຼາຍກໍບໍ່ວ່າ ແຕ່ເຮົາມັນອຶດ. ນ້ຳເບິດເລີຍ. ເອົາຫຼາຍເຕີບເລີຍເນາະ. ແນວແຊບມັນເປັນຈັ່ງຊີ້ໄດ໋ ກິນໄປນຳ ໄຫ້ໄປນຳ. ໄດ້ອາຫານເນາະ. ດູມັນນີ້. ໄດ້ເງິນສວຍໆ ດຸຍາມອອກແດ່. ໂອ້ ຄັກເນາະ. ໃຫຍ່ເຮີ້ຍ ແຊບບໍ່? ແຊບ. ຂ້ອຍມັກແບບນີ້ແຫຼະ ມັກແກງກະເຫາະກັບແກງໄກ່ອີກ. ເສຍຫາຍ ຢູໂດ ອີກູໂກ້ ໄປຫັ້ນໄກອັນດັບໜຶ່ງຫັ້ນ ບໍ່ໄດ້ປາກບໍ່ໄດ້ເວົ້າ ງຽບ. ຂີ້ຄ້ານປາກມັນວະ. ໄລ່ຍັງໄປເຮົາ ງົວເຈົ້ານີ້ກໍຊູຊີຂະໜາດ ໄລ່ຈັ່ງໃດກໍບໍ່ໄປ ມາອີກແຫຼະ ໂອ້ ໄລ່ໄປຮອດພວກຫານ ໄລ່ຮອດພຸ້ນ ແລ້ວກໍມາອີກ. ເອົາໄວ້ໃຫ້ນະແມ່ ຊຸບ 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 ຊຸບ. ຢາກກິນເກືອເຈົ້າຂອງ ບໍ່ໄດ້ຂຶ້ນມາເຫິງເລີຍ. ບໍ່ມີເກືອໃຫ້ສູກິນ ເກືອບໍ່ຫຼາຍ ເພື່ອຊິໄປເບິດສຸໂຕ. ໂອ້ ເປັນກະປຸກກໍບໍ່ພໍດອກ ກໍບໍ່ເບີກອັນນຳເຈົ້າຂອງຜູ້ເຈົ້າພຸ້ນ. ໂອ້ເດ້ ເຈົ້າຂອງເຂົາຄາດຳນາທຸກຄົນ ກໍເລີຍບໍ່ມີເວລາ ທັນມີເວລາຂຶ້ນມາຈອບນະ. ມັນຢາກກິນເກືອ ເກືອເຮົາມັນກໍບໍ່ຫຼາຍນະ. ຄັນເຮົາໃຫ້ກິນປຸບນີ້ ມັນຊິມາຄູ່ມື້ຄູ່ມື້ ແລ້ວມັນຊິມາກິນສະບູເຮົາ ແລ້ວກໍພວກເສື້ອພວກອັນນີ້ເຮົາຕາກໄວ້ນີ້ ມັນກິນເບິດເດ້ ມັນຫຍ້ຳເບິດ. ເພາະສະນັ້ນເຮົາກໍບໍ່ຕ້ອງໃຫ້ມັນນະທຸກຄົນ ມີແຕ່ໄລ່ມັນໜີ. ບັກຫານມັນທົນໄລ່ແລ້ວ ຈັກເທົ່າໃດຮອບແລ້ວນີ້ ສາມເທື່ອໄລ່ແລ້ວ ຈະໄດ້ມາອີກ. ເອົາ ນອນ. ເອົາ ທຸກຄົນ ຫຼັງຈາກກິນເຂົ້າແລ້ວກະພັກຜ່ອນຈັກໜ່ອຍນະ ແຕ່ວ່າອັນນັ້ນກະຊິຫາເລາະກ້ານຈັກໜ່ອຍນີ້ ຊິພາບັກຫານຫາເລາະ. ແຕ່ກໍເປັນຊິເມື່ອຍໆ ວ່າແຕ່ຄ່ຳມາ ເປັນຊິເມື່ອຍໆ ຂີ້ຄ້ານ. ໂອ້ ຈະວ່າຈັ່ງໃດນະ ບໍ່ດຸ ມັນບໍ່ດຸນຳເດືອນແຈ້ງ ແລ້ວໄປມັນກໍບໍ່ຢາກຫາວ ບໍ່ຢາກປວດນະທຸກຄົນ. ເອົາ ຄັນວ່າອັນນັ້ນກໍຈັກໜ່ອຍຊິຫາເລາະ ຄັນວ່າອາການມັນປ່ຽນໄປ ຫຼືປ່ຽນແຜນ ກະມື້ອື່ນເຊົ້າພຸ້ນແຫຼະທຸກຄົນ ຈັ່ງວ່າກັນ. ເອົາ ພັກຜ່ອນກ່ອນບາດນີ້. ສະບາຍດີຕອນເຊົ້າເທື່ອໜຶ່ງທຸກຄົນ ຈັກຊິໄປລັດທາງໃດນຳມື້ນີ້ກະ. ໂອ້ ສະມາຊິກເຮົາຈັກໄປທາງໃດເບິດ ບັກຫານ ອີໂກໂກ້ ບັກໂດ ບໍ່ເຫັນເລີຍ. ຫາວແຮງນະ ຈັກພາກັນໄປທາງໃດ. ໂອ້ ບັກຫານພຸ້ນໆ ມາແຕ່ພຸ້ນນະ ມາແຕ່ເລາະພຸ້ນ. ເບິ່ງທຸກຄົນ ນ້ອງໝາເຮົາ ຄວາມມັນຫາວນະ ພຸ້ນ ມັນພາກັນໄປເລາະເບິດສາມໂຕທາງພຸ້ນ. ຈັກມັນເລາະຫາອີ່ຫຍັງ. ໄປ ຊອກຫາລັດກ່ອນທຸກຄົນ ຊິຫາເລາະຈັກໜ່ອຍນະ. ຈັກຊິໄປທາງໃດອີກ. ໂອ້ ມັນມີບ່ອນໄປນະ ມັນບໍ່ຄືບໍ່ສົ່ງບໍ່ຫຍັງ ຊິເມືອນຳມື້ນີ້. ຢູ່ໄປກໍບໍ່ທົນໄດ້ນອນກິນເຂົ້ານີ້. ແນວນີ້ມີແຕ່ພາບັກຫານນະ ຫາເລາະຍືດແຂ້ງຍືດຂາແຫຼະ ມີພໍ້ຫຍັງ. ລົມວອຍໆຢູ່ ບັກໂດຈັກຕິດກິນຫຍັງທຸກຄົນ. ໂອ້ ແລ່ນຈົນຊ່ອນຢູ່. ບັກຫານ ໂອ້ ບັກໂດ ເສຍດາຍເຮົາມາບໍ່ຖືກຊ່ວງທຸກຄົນນີ້. ເຫັດລະໂງກໂຕນີ້ພຽບເລີຍ. ໂອ້ ເຕົ່າເບິດນະ ບິດຍາມມັນອອກແລ້ວ. ເຮັດໄດ້ລະຫານ ເຮັດລະລັບລະລໍອີກບໍ່? ແຖວນີ້ບໍ່ຄ່ອຍມີແລ່ນນະ ຕາມທີ່ເຮົາເລາະແຕ່ລະເທື່ອ ບໍ່ເຄີຍພໍ້ແຖວນີ້ ແລ້ວກໍບໍ່ເຄີຍເຫັນມັນຂວດກິນນະ. ແຖວຈ່າຍແຖວເທິງພຸ້ນ ມັນຊິຢູ່ພາກລຸ່ມ ແລ່ນນີ້ກໍໄດ້. ນີ້ແຫຼະ ໂບລານເພິ່ນເວົ້າໄວ້ທຸກຄົນ ຄັນເຮົາຂຶ້ນພູ ຫຼືວ່າຂຶ້ນປ່າວັນຄານນີ້ ຈະບໍ່ຄ່ອຍໝານນະ. ເປັນຄຳໂບລານທີ່ເພິ່ນເວົ້າ ແຕ່ເຮົາກໍບໍ່ໄດ້ເຊື່ອດອກ ເພາະວ່າເຮົາບໍ່ໄດ້ຫານະທຸກຄົນ. ຄືຈັ່ງເຮົາຊິໄປຫາເຫັດຫາຫອນ ຫຼືວ່າຫາອີ່ຫຍັງກໍແລ້ວແຕ່ນະ ເຖິງວ່າມີຄົນມາເວົ້າວ່າ ອັນນັ້ນອັນນີ້ຢູ່ຈັ່ງຊັ້ນຈັ່ງຊີ້ ຂ້ອຍຢາກໄດ້ເອົາມາຝາກແດ່ເດີ ຈັ່ງຊັ້ນຈັ່ງຊີ້. ຄັນວ່າຄົນແຕ່ສະໄໝໂບລານນີ້ຊິບໍ່ໄປແລ້ວເດ້ ຄັນໝູ່ເວົ້າແນວນັ້ນນະ ມັນຊວຍນະ ໄປກໍບໍ່ພໍ້. ຈັກແມ່ນແທ້ຫຼືບໍ່ນະ ອັນນີ້ເຮົາກໍບໍ່ຮູ້ທຸກຄົນ. ເຮົາຜູ້ໜຶ່ງ ບາງຫັ້ນຕອນເປັນເດັກນ້ອຍກໍບໍ່ໄປເດ້ທຸກຄົນ. ຄັນພວກອ້າຍຫຼ້າ ພວກອາຈານນີ້ ເວລາຊິໄປຫາຂອງກະປຸງຂອງກະປ້ອມນີ້ ເຂົາມັກແຊວ ເຂົາມັກຫຍອກນະ. ໂອ້ ເອົາກະປອມມາໃຫ້ແດ່ເດີ ຊິຊື້ເອົາຈັກສີ່ຫ້າໂຕ ຫຼືວ່າຫຼາຍກວ່ານັ້ນຫັ້ນນະ. ໄດ້ຍິນເຂົາເວົ້າແນວນັ້ນແລ້ວກໍບໍ່ໄປເດ້ ແລ້ວກໍຮ້າຍເຂົາແຫຼະ. ກຳລັງຕັ້ງໃຈວ່າຊິໄປຄັກໆ ໝູ່ເວົ້າລັດນະ ມີຄົນຖ້າຊື້ຈັ່ງຊັ້ນຈັ່ງຊີ້ນີ້ ແລ້ວໂລດ ມັນຊິຊ່ວຍ ເພິ່ນວ່າ. ຮະ ຫຍັງກໍຕາມ ປະມານແລ້ວ ເບິ່ງຊົງຮອບນີ້ ຊິໄດ້ເມືອນະທຸກຄົນມື້ນີ້. ໂອ້ ນ້ຳຕົວນີ້ກໍຈົນບົກເບິດທຸກຄົນ. ມັນແດດນີ້ ໂອ້ຍ ເລຍກະດອກອີ່ຫຼີເດ້. ມື້ເທື່ອເຮົາວ່າຊິຈັບເອົາອັນນັ້ນກົບຫັ້ນນະທຸກຄົນ ກົບຢູ່ນີ້ນະ ມື້ນັ້ນນ້ຳຮອດພີ້ ມື້ເຮົາມາທີ່ເຮົາໄດ້ກົບ. ໂອ້ ຍັງມີນະທຸກຄົນ ຮອຍເຕົ່າຍັງມີຢູ່ນັ້ນນີ້. ນີ້ສະແດງວ່າມັນຍັງອີກໂຕໜຶ່ງ ຫຼືວ່າຍັງຫຼາຍກວ່ານີ້ກໍມີແຫຼະ. ເຮົາໄປພໍ້ເຕົ່າຢູ່ນີ້ ນີ້ ໃຊ່ ມັນຢູ່ຖ້ຳໂຕນີ້ແຫຼະທຸກຄົນ ເຕົ່ານະ ເຫັນຮອຍມັນຢູ່ນີ້ ຢູ່ນີ້. ອອກແຕ່ດອນຕອນນັ້ນ ຊິເຂົ້າດອນກາງນະບັດນີ້ທຸກຄົນ ຊິເຂົ້າໄປດອນກາງນະ. ເຫັນໄກ່ມັນເຄຍກິນຫຼາຍ ບາງຮ້ານໄປຫາໄລ່ໄກ່ກ່ອນ ມັນມັກ. ຮອຍອີແດງທຸກຄົນ ມັນອອກມາແນວນີ້ນີ້ ນີ້ ນີ້ ອີຫຍັງລະໂດ ນອດກຳຫຍາບເດ້ເນາະ. ໄປແລ້ວ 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 ໄປແລ້ວ. ພີ້ ມີແຕ່ໄກ່ປ່າເຄຍກິນໂຕນພຸ້ນ. ເອົ້າ ວ່າຫານຊິບໍ່ພໍ້ບໍ່? ເຮີ້ຍ ຫານ ງານຖະໜັດເຈົ້ານີ້ ໄລ່ມັນຂຶ້ນຕົ້ນໄມ້ໂລດ ລູກພີ່ຊິແບນ. ບັກໂດໄລ່ແລ້ວໂຕນ ໂອ້ ກະຕາກແລ້ວ. ໄລ່ມາແລ້ວ ມັນໄລ່ມາ. ລູກມັນໃຫຍ່ແລ້ວ ລູກມັນສ່ຳແຂນແລ້ວທຸກຄົນ. ລູກມັນບິນໜີເບິດຢູ່ຫົວນະ ລູກມັນ. ຫາງກະຮອກທຸກຄົນ ອັນນີ້ຫາງກະຮອກນະ ຄືຊິມີລູກໃນກະຮອກຍາມນີ້ແຕ່ລູກທຸກຄົນ ລູກກະຮອກຍາມນີ້ນະ ອັນນີ້ຫາງມັນ. ໂອ້ ມັນຢູ່ໃນຂີ້ດິນໂຕນັ້ນ ມັນບິນໄປແລ້ວ. ເອີ ໂດ ຫານ ລູກພີ່ເມື່ອຍແລ້ວເດ້ນີ້. ໂອ້ຍ ໄປ ຫັ້ນນີ້ທຸກຄົນ ເມືອບ່ອນນະ ເມື່ອຍຄັກ ບໍ່ພໍຫຍັງ ໄກ່ກໍບໍ່ໄດ້ຍິງມັນ ເປັນໄປນີ້ແຫຼະ. ໄປຫຍັງກ່ອນ ນຳແຕ່ກົ້ນຫຼາຍ ຫາຍແດ່ກໍບໍ່ໄດ້ອີກເດ້ ແຮ່ງນຳໄກກວ່າເກົ່າ. ໂອ້ ດຽວເຫັນບ່ອນລະບາດນີ້. ໂອ້ຍ ໂອ້ຍ ໂກໂກ້ໄປຮອດດ່ານແລ້ວ ໄວຂະໜາດ. ມາແລ້ວ ມາງົວໂຕນີ້ ຈະໄດ້ໄປທາງໃດເຖົ້າ? ອໍ ລົງໝູ່ແລ້ວນີ້ ຈະໄດ້ບັງຫານເຮັດວຽກ. ຮະ ມາບ່ອນແລ້ວທຸກຄົນ ມາບ່ອນກະກິນເຂົ້າເລີຍ. ບໍ່ມີແນວນຳມື້ນີ້ ເມຍເຮັດອັນນັ້ນ ອຸປາແດກ. ໂອ້ ຂ້ອຍຫຼຸດບໍ່ປຶ້ມ ຫຼຸດແນວກິນແນວນີ້ ຄັກເນາະ. ບໍ່ຄັກເລີຍແນວນີ້. ນີ້ທຸກຄົນ ອາຫານເຊົ້າເຮົາ ແຕ່ຍັງດີນະ ເພາະວ່າກະຮອກກໍບໍ່ທັນອອກ. ອອກກໍແຮະຂ້ອຍ ຈະອອກແລ້ວວະ? ອອກແລ້ວ. ເຮົາກິນກະຮອກວານນີ້ບໍ່ທັນອອກ. ເອົາ ເສີມປາແດກເຂົ້າໄປມື້ນີ້ ຈ້ຳປາແດກ. ໂອ້ຍ ທຸກຄົນເອີຍ ໃສ່ບັງຫາຍ ຫານ ຫານ ມາເບິ່ງສະພາບລູກພີ່ຕອນນີ້ນະ ຫານ ແນວກິນອັນນ້ອຍນິດນີ້ ຈ້ຳປາແດກນີ້ ຫານ. ໂອ້ຍ ເຮັດຈັ່ງໃດໂຕນີ້ ຮະ? ໄປຈັ່ງໃດບໍ່ພໍ້ຫຍັງ ເບິ່ງນີ້. ຈັກວ່າບໍ່ພໍ້ ຈັກວ່າພໍ້ບໍ່ເຮົາ. ລູກພີ່ຈ້ຳປາແດກນີ້ເບິ່ງ ຈັ່ງໃດ ຮູ້ສຶກຢູ່ບໍ່? ຄືຊິບໍ່ແລ້ວເນາະ. ເອົາ ອະລ່ອຍເໝືອນກັນນະເນຍ. ເອີ ກໍພໍກິນຫັ້ນແຫຼະ ກໍໄຄກວ່າຈ້ຳແຈ່ວຢູ່ເດ້. ຈ້ຳປາແດກ ເນາະ ຊິເປັນນາຍພານປາແດກຢູ່ໄດ໋ບາດນີ້. ໂອ້ ມາ ຕື່ນສວຍນະ ບາດໃດກະ ລາວຊິເລາະຍິງກະຮອກ. ນີ້ແຫຼະ ຄຳໂບລານເພິ່ນເວົ້າໄວ້ ຕື່ນສວຍນີ້ບໍ່ທັນກິນທັນຢາກນຳເພິ່ນ ໄປສວຍເຂົາເອົາເບິດ ອີ່ຫຍັງໆກະ ນີ້ໄປຫາເລາະ ມັນກະສວຍ ມັນກະ ຫຍັງໆມັນກະເຫັນ ຮອກກະແຕມັນກະລີ້ ມັນເຫັນ ເນາະ. ບໍ່ດີເນາະ ຕື່ນສວຍນີ້. ແມ່ນດີເນາະ ຕື່ນສວຍ. ອອກຫາກໍເໝັນຄິວຈະແລ້ວ ມັນຄັກເນາະ. ໄປທີ່ຍິງໄກ່ມາໃຫ້ເຈົ້າ ສອງຢ່າງກໍບໍ່ເຫັນ ແຕ່ໄກ່ມັນຢູ່ຂີ້ດິນ. ເອີ ມັນຫຼາຍໂຕ. ຈະສ່ອງຢູ່ເທິງ. ນີ້ມັນບິນຢູ່ເທິງ ມາສ່ອງບໍ່ເຫັນ. ງານມັນກໍບໍ່ຫັນຕິ ມັນຍ່າງແອວອາລາດຫັ້ນແຫຼະ ຍ້ວຍໆ ແກງກົ້ນ ມັນຢ້ານຂ້ອຍຫາຍເດ້ ໄກ່ ມັນຈະບັກໂດແລ້ວ ມັນບໍ່ໄດ້ຢ້ານຫຍັງແລ້ວ ບັກໂດ ມັນກະທຶກຜູ້ດຽວມັນ ໄຕ່ຫັ້ນໄຕ່ນີ້. ບາງຫ່າມັນກໍບໍ່ແຍກບໍ່ ໄກ່ບ້ານກັບໄກ່ປ່າ. ໂອ້ຍ ໄກ່ປ່າບໍ່ປານໃດ ໄກ່ບ້ານນະ ເອີ ອັນນີ້ບໍ່ຄ່ອຍຄົບເນາະ ບໍ່ໄດ້ຄົບເຫິງເລີຍ. ບໍ່ໄດ້ຍິນອີ່ພໍ່ຄົບ ກະກະຊິບໍ່ເຫັນ. ຄັນຄົບລາວເວົ້າໂລດ ອີກຢ່າງມັນກໍບໍ່ໄດ້ອອກໄປນາຊ່ວງນີ້. ກິນໂດກິນ ຄັນປະມານຫຍັງແລ້ວກະ ບັກຫານເຈົ້າບໍ່ກິນເຂົ້າກັບປາແດກ ປາດ ຍິງອີກ ເລືອກອີກພຸ້ນນະ. ອ້າວ ຈະມາເກືອກຂີ້ດິນລະຫານ ໃຜຊິຈັກນຳເພິ່ນ ເລືອກອີກ ກະຊົມກໍບໍ່ໝານຫຍັງ. ໃຫ້ກິນດີໆ ແຊບໆ ບໍ່ມັກ ຊິເອົາໄປຖົມແລ້ວແນວນະ. ບໍ່ ມັນບໍ່ກິນບ່ອງໃໝ່. ບໍ່ ມັນຫິວ ມັນກິນຢູ່ນີ້. ເອົາເຮັດ ກິນເຂົ້າກັບປາແດກ ບໍ່ປານໃດແຫຼະເນາະໂດເນາະ. ເຮັດໄດ້ເຮີ້ຍ ບໍ່ມີແຮງວ່າຊິຍ່າງລົງເມືອ. ຈັ່ງໃດເຮັດໜ້າສະເຫຼີສະເຫຼ ເປັນຈັ່ງໃດ? ໂອ້ຍ ຄິດຮອດຜູ້ບ່າວເກົ່າບໍ່ ຫຼືຈັ່ງໃດ? ໂອ້ຍ ຄິດຮອດແດ່ເລີຍ ຫຼາຍປີແລ້ວບໍ່ໄດ້ຄຸຍກັນເດີ. ເອີ ນັ້ນແຫຼະເນາະ. ເອີ ແຕ່ຢູ່ກັບເຈົ້າພຸ້ນແຫຼະ ບໍ່ໄດ້ຄຸຍກັນເດີ. ໂອ້ ຈັ່ງຊັ້ນເນາະ ເຈົ້ານີ້ກໍສົມຄວນ. ເຈົ້າຊິໃຫ້ຂ້ອຍໄປຄຸຍບໍ່? ເອີ ແລ້ວແຕ່ເຈົ້າແຫຼະ ດຽວນີ້ໄປຊິຫ້າມເຈົ້າ. ຢ້ານເຈົ້າຫ້າມຂ້ອຍເນາະ. ຂ້ອຍຊິໄປຫ້າມເຈົ້າຫຍັງເນາະ. ໂອ້ຍ ເກັບເຄື່ອງເກັບຂອງກະທວນບາດນີ້ ຊິເດີນທາງເມືອນະ. ຈະມາແດດແທ້ໆ ໂອ້ເກີຍ ຂ້ອຍຊິມາຮອດບ້ານນະ. ຢູ່ດີໆ ເຮີ້ຍ ຈັກໜ້ອຍຂ້ອຍໄປຫາອັນນັ້ນ ໄປຫາຜູ້ສາວເກົ່າເຈົ້າຄືກັນ. ເອົາໃຫ້ມັນອີກບັກໂດ. ຊົ່ວແທ້ໂດເອີຍ ມັນໄປເຮັດຫຼຸດໃຫ້ບັກຫານ ມັນກະທື່ນແລ້ວແຫຼະບັກອັນນັ້ນ. ເອົາ ກໍບໍ່ກິນປາແດກ. ເມືອເອີຍ ຍ່າງ ງົວກໍມາແລ້ວພຸ້ນ. ໂອ້ ໄປທຸກຄົນ ເດີນທາງເມືອນະ ຢູ່ຕໍ່ກໍບໍ່ໄຫວ ປາແດກກໍຊິເບິດ ເບິ່ງຊົງແຫຼະ ກິນແຕ່ປາແດກນີ້. ກໍຄືເຮົາມານອນປ່າສອງຄືນນະ ເມືອຕັ້ງຫຼັກໃໝ່ກ່ອນ ຮອບນີ້ມັນບໍ່ໝານແຫຼະ. ເສັດ ບັກຫານເຈີງົວໄລ່ແລ້ວ ເປັນຈັ່ງໃດຫານ ໄລ່ເຂົາ ເຂົາໄລ່ຄືນບາດນີ້. ເອີ ໂອ້ ຕັບຢອນຄືຊິຄັກເນາະ. ຈັ່ງໃດ ເບິ່ງໜ້າຜາກດ່າງນີ້ ຈັ່ງໃດໄລ່ມາແລ້ວນີ້. ເອົາ ມັນຊິມາຍ່າງນຳກົ້ນຂ້ອຍເລີຍ. ເອີ ມັນຊິທັກກົ້ນເຈົ້າໄດ໋ຫາ. ນີ້ ໝາກເວີມັນດຸດແຖວນີ້ອີກທຸກຄົນ ມັນມາທາງນີ້ນະ ທາງຫຼັງປ້ອມນີ້ ດຸດແຖວທາງເລີຍ. ເອົາ ນາຍຫານເອີຍ ຈັດບັກຂີ້ກາກນີ້ເປັນໃດ ຂາເມືອນີ້. ໂອ້ຍ ປີນີ້ບໍ່ທັນໄດ້ກິນນຳພໍ່ໂຕເດ້ຫານ. ຈັ່ງໃດເຮີ້ຍ? ເອີ ບໍ່ເມື່ອຍພໍດີ ຄືຊິຕົວະ ຈະມີແນວຈິວເນາະ ພັດລົມຈິວພໍດີ ຕົວມັນບໍ່ຫຼຸດໃໝ່ໆນີ້ນະ. ໂອ້ ເຮົາເລາະບໍ່ທົ່ວເຖິງຕິນີ້ ນີ້ ແຖວນີ້ ຫຼຸດ ໝູປະມານ 20-30 ໂລ. ນີ້ ຍາມນີ້ອາກາດມັນຮ້ອນ ລົງມາຫຼຸດນີ້ ນີ້ ຮ້ອຍ. ເລີຍ ໄປ ຮອດຫຼັງປ້ອມເລີຍທຸກຄົນ. ໂອ້ ນົກແຕ່ແຕ່ແວດ ເຊີນຢູ່. ຝົນກະຊິຕົກບໍ່ຕົກ ພໍດີຄຶ້ມ ພໍສ່ຳນັ້ນ ມື້ໃດມື້ນັ້ນ. ຄອງນ້ຳໄຫຼນະ ນີ້ ເປັນຄືຂຸດນີ້ພຸ້ນ ມັນເຊາະໄປເທື່ອລະໜ້ອຍ ເທື່ອລະໜ້ອຍ ຈະເປັນຂຸມນະ ນີ້ ພີ້ ມັນລົງຄັກໆ ມັນວັນກະ ໂອ້ຍ ໂບກໃຫຍ່ແດ່ ພີ້ ນີ້ຄືຂະໜາດໂຕ ໂອ້ ໂອ້. ງາມດີໄດ໋. ຈະໄດ້ເຮີ້ຍ ທຳໄມຍ່າງມາງ່ວງມາແງງເດນີ້ ຮະ? ລົງພູແລ້ວບາດນີ້ທຸກຄົນ. ໄປຫັ້ນ ໄປ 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 ໄປຄົບເອົາບັກຂີ້ກາກຢູ່ລຸ່ມ ໄປ ພໍໄດ້ເມືອພັກ. ແມ່ເຖົ້ານີ້ ມື້ນີ້ບໍ່ລອດເດ້ ໄປບໍ່ໄດ້ກໍບໍ່ໄດ້ຫຍັງເມືອຝາກເຂົາຈັກເທື່ອນີ້. ຮະ ລົງພູບາດນີ້. ເອົາ ລົງມາໂກ ລົງມາ. ລົງແມ່ນລະໂດ ບໍ່ຫັນລົງ ເອົາ. ຂຶ້ນນີ້ກໍວ່າຍາກ ລົງກໍແຮງຍາກຢູ່ເນາະ. ຍັງໄຄກໍຂຶ້ນຢູ່ ວ່າບໍ່ໄດ້ເມື່ອຍ ວ່າບໍ່ໄດ້ເຫັນຊິຍາກ ບໍ່ໄດ້ເຫັນຊິເມື່ອຍ. ໂອ້ ເຈົ້າແນວນັ້ນເນາະ. ມ່ວນຄືຫຍັງ? ເອີ ຈະມ່ວນບໍ່? ໂອ້ ເອີຍ ກໍຢູ່ເບີຢ່າງນີ້. ເອີ ຄ້າງວະນີ້ຮະ ແມ່ນບໍ່ຄ້າງ ຄືເຜົາ. ເອີ ເບິ່ງພໍແລ້ວບໍ່? ເອີ ຮະ ເປັນຈັ່ງໃດບັດນີ້? ໄປພັກຜ່ອນຢູ່ນີ້ແຫຼະ. ບໍ່ ເອີ ຫັ້ນແທ້ນະ ໄປ ລົງກ່ອນ ວ່າໃຫ້ລົງກ່ອນ ໃຫ້ມັນມາຊີ້ໝູ່ຢູ່. ລຶກສະໜິດປານນັ້ນບໍ່ດຽວນີ້ ຮະ? ຈະຈັບປານນັ້ນບໍ່? ເອີ ອີອັນນີ້ ຊາ ທີ່ມັນຈະບໍ່ເບື່ອເນາະ. ມັນເປັນອີ່ຫຍັງທີ່ຈັບແລ້ວບໍ່ມີວັນເບື່ອ. ໂອ້ ແນວນີ້ເນາະ. ອີ່ຫຍັງເຈົ້າຈັບແລ້ວເຈົ້າບໍ່ເບື່ອຫັ້ນນະ? ຫັ້ນແຫຼະ ມີແຕ່ນັ້ນຕົວດຽວຫັ້ນແຫຼະ. ໂອ້ ແນວນີ້ເນາະ. ເອີ ແນວອື່ນນີ້ເບື່ອເນາະ. ເບື່ອ ແລ້ວກໍຊິວ່າຈັບຄູ່ມື້ຍັງບໍ່ໄດ້ເບື່ອ. ໂອ້ ແນວນັ້ນເນາະ ເຈົ້າກໍສົມຄວນ ສົມມຸດວ່າໄປຈັບເຂົາບັກຫານຫັ້ນ. ໂອ້ຍ ເກືອບມື່ນເລີຍ ມື່ນໃບຕອງແຫ້ງ. ຍິງນົກຈຸລະກົກທຸກຄົນ ຮຽບຮ້ອຍແລ້ວ ມັນຄ້າງຢູ່ເທິງນະ. ໂອ້ຍ ບາດໃດບາດນັ້ນ ບາດຍັດບໍ່ໄດ້ແຮງ ຍັງເຈັບບ່າຄືເກົ່າ. ຢ້ານອີ່ຫຼີປືນຕົວນີ້ ແຕ່ວ່າທ່ຽງດີນະ. ເຮະ ທຳໄມມັນບໍ່ຕາຍວະ? ໃຫ້ນັ່ງເສີຍໆ. ເອີ ຕຽມເກັບຊູ. ເຫັນແຕ່ຫົວມັນ. ຮະ ເສັດບາດນີ້. ຮະ ຫານ ຫານ ໂດ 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 ຍາມໄປເຮີ້ຍ ເບິດຂົນມັນ ຫັ້ນ ເບິ່ງ ໄດ້ ໂອ້ ຖືກລາງມັນ ຊອບມັນບໍ່ຕົກບາງຢ່າງ. ຫຼອກມັນໄປຊື່ ເອົາ ຊິຮອດລົດ ຮອດລົດ ຮອດໃຫ້ອາຈານແລ້ວ ແຕ່ວ່າເຮົາຊິເອົາໜໍ່ໄມ້ນີ້ແຫຼະ ມື້ອັນນີ້ ມາຕົ້ມກິນໄດ໋ ໜໍ່ໄມ້ກະສະ. ນີ້ ພໍໄດ້ຕົ້ມກິນກັບນັ້ນກັບນີ້ຫັ້ນແຫຼະນີ້. ເອົາ ຫຼາຍຢູ່ເດ້ລະ. ເອົາ ທຸກຄົນ ເຮົາກໍມາຮອດລົດແລ້ວ ແຕ່ວ່າຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຖືວ່າຈົບໄວ້ສ່ຳນີ້ນະ. ຈະໄດ້ກໍຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າເຮົາຊິໄປທາງໃດອີກ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນນະ ທີ່ເບິ່ງຄລິບນີ້ ຖືກເລກເບີ ເບິດສູ່ຜູ້ສູ່ຄົນ. ໄປ ເມືອກ່ອນບາດນີ້.